ຜົວເມຍຫັ້ນແຫຼະ ຫັນໜ້າຄຸຍກັນແບບໃຫ້ມັນ ແມ່ນ ນ້ອງຢາກໄດ້ແບບນັ້ນແຫຼະ ຫຼືແບບມີຫຍັງເຮົາເວົ້າກັນຕົງໆນີ້ ຖາມກັນນີ້ວ່າ ບໍ່ພໍໃຈຫຍັງ ເຮັດຫຍັງບອກກັນ. ຜົວເມຍບໍ່ແມ່ນວ່າ ຮ້າຍ ຮ້າຍລະງົກລະງົກໄປທາງຂ້າງ ນ້ອງບໍ່ເອົາ ນ້ອງກໍບອກຢູ່ແບບນັ້ນ ນ້ອງບໍ່ມັກ ນ້ອງວ່າກັນ ຂ້ອຍບໍ່ມັກເຈົ້ານັ້ນເດີ ເຈົ້າປ່ຽນເດີ. ເອົາ ອ້າຍຊິຂໍຖາມອີກເທື່ອໜຶ່ງ ແບບວ່າຕັ້ງແຕ່ເຈົ້າອັນວ່າຢູ່ກັບມານີ້ ນ້ອງບອຍມານີ້ ເຄີຍແບບຮ້າຍກັນຢູ່ບໍ່? ກໍເຄີຍ ຫາກປັບຄວາມເຂົ້າໃຈກັນໄດ້ ວ່າຢູ່ບ້ານເຂົາເດ້. ອໍ ຢູ່ພຸ້ນເນາະ. ແມ່ນ. ກໍເຄີຍຮ້າຍກັນເລື້ອຍບໍ່? ກໍຮ້າຍເລື້ອຍຢູ່. ເຄີຍຮ້າຍກັນເລື້ອຍຢູ່ພຸ້ນກັນ ແຕ່ວ່າຢູ່ບ້ານເພິ່ນ ຢູ່ບ້ານເພິ່ນ ຄວາມນ້ອງອົດນະ ນ້ອງອົດ ອົດ. ສຽງຄືແປກແທ້. ເອົາ ຄືບໍ່ຫຼຽວເບິ່ງກ້ອງແດ່ນ້ອງແຕ. ເປັນຈັ່ງໃດທາງຜົວຄືບໍ່ມາເຂົ້າພາຂວັນນຳນ້ອງແຕ? ຖາມເພິ່ນເດີ. ອ້າຍໄປຖາມເພິ່ນແລ້ວ ເພິ່ນບໍ່ປາກນຳມື້ກີ້ນີ້. ມື້ຄືນນີ້ບໍ່? ມື້ຄືນນີ້ພຸ້ນນະ. ແລ້ວເຈົ້າກໍບໍ່ຮູ້ສາເຫດນຳເຂົາເນາະ ວ່າເກາະກັນເລື່ອງໃດ. ແຕ່ວ່າ ເຮີ້ຍ ວ່າເອົາປາມາໃຫ້ກິນແດ່ເດີ ຄັນມີຕົວນ້ອຍ ມັນລະບໍ່ມີຕົວນ້ອຍ ມີແຕ່ຕົວໃຫຍ່ໆ ລະບໍ່ໄດ້ເອົາມາ ເມຍນັ້ນແລ້ວ. ໂອ້ ອັນຜົວນະບອກໃຫ້ເມຍເອົາປາມາກິນ. ອັນຕົວນ້ອຍລະເອົາມາແດ່ ຂ້ອຍຢາກປີ້ງ. ຜົວເວົ້ານະ. ແລ້ວແຕ່ລະບໍ່ໄດ້ຖືມາ. ເອົາມາແລ້ວກໍບອກວ່າມີຕົວໃຫຍ່ ບໍ່ໄດ້ເອົາມາ ເຮີ້ຍ ມີຕົວໃຫຍ່ ໜ້າໜຶ່ງແລ້ວກໍປະລັກປະແລັກ ປະລັກປະແລັກເລີຍແລ້ວບັດນີ້. ຮ້າຍກັນເລີຍ. ແມ່ນນະ ວ່າຊິຮ້ອງບອກຢູ່ ຢາກນອນນີ້ກໍເມື່ອຍເນາະ. ໂອ້ ສະແດງວ່າເຂົາບໍ່ໄດ້ນອນແຕ່ຄືນນີ້ເນາະ ວ່າອັນປະລັອກປອກແປກກັນນະ. ຢາກເມືອແຕ່ຄືນນີ້ ເມຍມັນອ່ອຍຢູ່. ຢາກເມືອບ້ານພຸ້ນ. ເອົາ ມັນເດັກນ້ອຍເນາະ ມັນບໍ່ມີເງິນຄ່າລົດ ຊິຊື້ເງິນນຳນາງແຕ ແຕ່ບໍ່ໃຫ້ກັນ. ເມືອແລ້ວເມຍຢູ່ກັບໃຜ? ຈັກນຳເຂົາ. ຄັນເວົ້າຫຼາຍກໍບໍ່ຫານອັນນັ້ນເນາະ ຂ້ອຍກໍບໍ່ແມ່ນນັ້ນເນາະ ຄັນຊິເວົ້າຮ້າຍຄືລູກຕົວເອງກໍຢ້ານເຂົາຊັງ. ເວົ້າໂລດ ເຈົ້າຜູ້ເປັນຜູ້ຫຼັກຜູ້ໃຫຍ່ນະນີ້ ເຈົ້າມີຫຍັງເຈົ້າກໍບອກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນພາລະກິດຂຶ້ນບ້ານຂຶ້ນຊ່ອງ ທາງເຮືອນຊານນ້ອງແຕກະ ພໍດີວ່ານ້ອງແຕເພິ່ນໄຫ້ໜັກໜ່ວງ ພີ່ນ້ອງເອີຍ ຍົວະຍາກມິດ ກໍພໍດີວ່າບໍ່ຮູ້ວ່າເພິ່ນເປັນບັນຫາຫຍັງ ພີ່ນ້ອງເອີຍ ທາງເຮົາກໍໄດ້ເນາະ ແຂກຍາດຕິຜູ້ໃຫຍ່ເພິ່ນກະກຳລັງຕຽມເມືອ ພີ່ນ້ອງເພິ່ນກໍມາໃຫ້ພອນໃຫ້ໂຊກໃຫ້ໄຊທາງນ້ອງແຕເປັນທີ່ຮຽບຮ້ອຍແລ້ວ ເພິ່ນກໍຊິໄດ້ກັບ ເຫຼືອຕັ້ງແຕ່ຜູ້ຢູ່ປະຈຳໃນບ້ານນີ້ພີ່ນ້ອງ ເຊັ່ນຢ່າງພວກຢູທູບເບີບໍ ຫຼືວ່າພວກຊັ້ນຈຳບໍ ແບບນີ້ນະພີ່ນ້ອງເນາະ. ອໍ ສັງວຽງນັ່ງເຫງົາຫຍັງອັນນີ້? ເອົາ ເວົ້າຈົມດິນຊື່ໆດອກ. ປາດໂທ້ ທໍ່ຫ້ອງນ້ຳບ້ານນ້ອງແຕຕັ້ງຫົກທໍ່ພຸ້ນນະ. ນ້ອງໄອເດຍບໍ່ໄດ້ເຂົ້າໂຮງຮຽນມື້ນີ້ວັນທິດເນາະ ນ້ອງໄອເດຍ. ອ້າວ ເປັນຫຍັງອັນນະ? ສະບາຍດີ. ນະ ທາງນ້ອງແຕເພິ່ນກຳລັງລົມກັນກັບຜົວ ພີ່ນ້ອງ ຢູ່ເຮືອນປ້າແກ້ວ ເຮົາບໍ່ຂໍເຂົ້າໄປຫຍຸ້ງກ່ຽວກັບເລື່ອງສ່ວນຕົວເພິ່ນດີກວ່າເດ້. ສຸດທ້າຍຜົວນ້ອງແຕນະບໍ່ໄດ້ເຂົ້າພາຂວັນນຳເນາະ. ເອົາ ຕອນນີ້ເພິ່ນກຳລັງງົວກັນຢູ່ພີ່ນ້ອງເອີຍ ຈັກຊິວ່າຈັ່ງໃດແຫຼະເນາະ. ອ້າວ ສາວເທືອງຊິໄປທາງໃດບາດນີ້? ໄປເຊໂນ. ຊິກັບແລ້ວບໍ່ດຽວນີ້? ໂອ້ຍ ບາດນີ້ກັບໝົດແລ້ວ. ທາງດ້ານອ້າຍໃຫຍ່ນ້ອງແຕເພິ່ນກໍຍັງຊົດລາບປາຢູ່ເນາະນີ້. ເປັນໃດ ທາງອັນແມ່ຕູ້ເບິ່ງເຮືອນນີ້ງາມຢູ່ບໍ່ ເຮືອນຊານນະ? ງາມ ງາມແລ້ວ ງາມແລ້ວ ຕ້ອງຢູ່ຜູ້ດີ ຖືກໃຈແມ່ແລ້ວ ຖືກໃຈແມ່ແລ້ວ ງາມ. ກະຖືວ່າ ຫາຍາກໄດ໋ເນາະ ຜູ້ຊິໄດ້ຊ່ຳນີ້ທີ່ຜູ້ໃຫຍ່ເພິ່ນຊ່ອຍເຫຼືອນະ. ງາມໝົດເຮືອນໝ່ອງນີ້. ກະ ໄປບໍ່ເປັນ. ມານະແມ່. ແມ່ນໆ ຄົນເຕັມຢູ່ເດ້ນີ້. ແມ່ນ. ອໍ ໂຕ ສາດ ສາດມາແຕ່ໃສນີ້? ມັນແຫ້ງເຂົ້າ. ອໍ ເອົາມາປູ. ໂດຍ ເພິ່ນວ່າບໍ່ມີສາດ. ໂອ້ ບໍ່ມີສາດຈັກຜືນເລີຍເນາະ. ແມ່ນ. ປູກະລ່າງກໍບໍ່ໄດ້ປູໄດ້ຫຍັງ. ໂອ້ຍ ຂະໜາດນີ້ລູກເອີຍ ປູກດອກກໍໄມ້ ເພື່ອຊິໄດ້ກໍພໍແຮງ. ຫຼໍ່ອີ່ຫຼີອ້າຍນ້ອງແຕມື້ນີ້ ຍູ້ອາຫານການກິນມາສົ່ງ ແລ້ວກໍເກັບກວາດມ້ຽນຊ່ວຍ. ເອົາແລ້ວບາດນີ້ ແຮງຍິ່ງໄປອີກ. ບັນຍາກາດໃນງານ. ມີນ້ຳກິນແລ້ວບໍ່ ທາງແມ່ຕູ້ທາງເທິງຫະ? ມີແລ້ວເນາະ ແຕ່ວ່າບໍ່ທັນມີ ຊິເອົາຂຶ້ນໃຫ້. ນີ້ແຫຼະພີ່ນ້ອງເອີຍ ການທີ່ເຮົາເຮັດກະລ່າງສູງ ມັນກໍຊິສຳບາຍ ໄດ້ໃຊ້ພື້ນທີ່ຢູ່ກະລ່າງແດ່ ພື້ນທີ່ຢູ່ເທິງແດ່ເນາະ. ກໍຖືວ່າອັນນີ້ຊິເປັນເສັດສິ້ນພິທີ ເພາະວ່າເອົາໃບຄູນ ໃບຍໍ ນ້ຳຫອມ ນ້ຳຈັນ ມາຫົດເທົ້າກ່ອນຊິຍ່າງຂຶ້ນໄປເອົາພິທີໃຫ້ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ເພິ່ນຜູກແຂນໃຫ້ອວຍພອນ ພີ່ນ້ອງເອີຍເນາະ. ປາດໂທ້ ສາວເທືອງເພິ່ນກໍມາຊ່ອຍໄດ໋ພີ່ນ້ອງເອີຍ ຍໍນ້ຳຍໍໃນຂຶ້ນໃຫ້ທາງຜູ້ເຖົ້າຜູ້ແກ່ເພິ່ນ. ຕັດພາບມາທາງນີ້ ພໍ່ອ້າຍລາວ. ໂດຍ ໂດຍ ສະບາຍດີ ເນາະ. ຕາຍແລ້ວ ເກີດເຫດການບໍ່ຄາດ ເລື່ອງໃດ? ໄປເບິ່ງເອງໂລດ ບ່າວວຽງ ບ່າວບອດຢູ່ທາງ ເຮົາບໍ່ກ້າເບິ່ງ ເຮົາໄປເທື່ອໜຶ່ງນະ ເພາະວ່າປ່ອຍໃຫ້ເພິ່ນຄຸຍກັນເລື່ອງສ່ວນຕົວ. ເຈົ້າຊິມາຜູກຂໍ້ຕໍ່ແຂນ ມັນຊິເປັນແນວໃດ? ງານເຈົ້າຂອງ ເຮືອນເຈົ້າຂອງແທ້ໆ ຊີວິດເຮົານີ້ເນາະ. ໂອ້ ມີແຕ່ບັນຫາ. ອ້າວ ເລື່ອງອີຫຍັງອີກ? ເບິ່ງດູເຖົ້າແກ່ເພິ່ນກະ ໝູ່ຄູ່ຍາດພີ່ນ້ອງເຕັມຢູ່ໃນເຮືອນ. ໂອ້ ບ່າວໝານຊັ້ນ ບ່າວໝານ ບ່າວໝານ ບ່າວໝານຕະຫຼອດນະຫຼານ ລະໝານ. ໄປ ຊິຂຶ້ນໄປເບິ່ງເທິງເຮືອນບໍ່ບາດ. ໄປ ໄປຂຶ້ນເບິ່ງແດ່ເຈົ້ານະ. ທາງນ້ອງແຕກໍຈັກໄປທາງໃດ ຄືບໍ່ມານັ່ງໃຫ້ບ່າວລາວຜູກແຂນແດ່ນີ້. ຊິຮ້າຍກັນຢູ່ຫັ້ນມັນກໍບໍ່ເປັນແລ້ວອັນນີ້. ຕັ້ງແຕ່ມື້ນັ້ນ ຕັ້ງແຕ່ມື້ນັ້ນພຸ້ນ ໝູ່ເວົ້າໃສ່ເຮົານີ້ມັນກໍຫຼາຍເທື່ອແລ້ວ. ໝູ່ເວົ້າໃສ່ເຮົາລະຢຽບຢາມ ສະແດງວ່າຄົນຄວາມອົດທົນ ເຮົາຮັກໝູ່ ແຕ່ໝູ່ ເອົາ ພີ່ນ້ອງເອີຍ ເຮົາກະໄດ້ບອກເພິ່ນ ເພາະວ່າມີແຂກຜູ້ຄົນມາຍິນດີມາຜູກແຂນ ບອກນ້ອງເພິ່ນ ແຕ່ວ່າເພິ່ນຍັງເຄຍກັນຢູ່ ພີ່ນ້ອງເອີຍ. ໂຕ ເນາະ ພີ່ນ້ອງເອີຍ ເຮົາ ອັນນີ້ມີແຕ່ວ່າຊິມາຖາມອ້າຍນ້ອງແຕຊະກ່ອນ ວ່າມັນເລື່ອງລາວເປັນແບບໃດເນາະ. ສະບາຍດີອ້າຍນ້ອງແຕ ເບິ່ງຂ້ອຍຊິຖາມນີ້ ມັນເຈົ້າພໍຊິຮູ້ເລື່ອງລາວບໍ່ ທີ່ວ່ານ້ອງແຕກັບຜົວເພິ່ນທະເລາະກັນເລື່ອງໃດ? ບໍ່ຮູ້ເລີຍ. ຖາມເພິ່ນໄດ້ໄໝ ລໍນີ້. ອໍ ເຈົ້າກໍບໍ່ໄດ້ມາແຕ່ເຊົ້າບໍ? ຈັ່ງບໍ່ຮູ້ ມື້ຄືນນີ້ເຈົ້າບໍ່ໄດ້ອັນນັ້ນບໍ່? ເຈົ້າບໍ່ໄດ້ມາບໍ່? ຕື່ນມາແລ້ວໄຫ້ ມີແຕ່ເຮັດວຽກເຮືອນໃນມັນຄືນນີ້ກໍ ແລ້ວກໍມານອນ. ຕື່ນມາແລ້ວໄຫ້ແກ່ໃຜແກ່ມັນ ບາດນີ້ມາເຫັນອີກທີ. ຂ້ອຍມາກໍເຫັນເມຍຢູ່ເທິງ ຜົວນັ່ງຢູ່ລຸ່ມ. ໂອ້ ຢູ່ໃຜຢູ່ມັນແລ້ວ. ເກີດແຕ່ຄືນນີ້ນະ ແມ່ຕູ້ແກ້ວບໍ່? ແຕ່ຄືນນີ້. ໄຫ້ກັນແຕ່ຄືນນີ້ບໍ່ ແມ່ຕູ້ແກ້ວບໍ່? ກໍເລີຍວຽກກໍບໍ່ລາບລື່ນເນາະ. ປົກກະຕິກໍມີຫຍັງກໍແລ້ວຈັ່ງຄຸຍກັນ ບັດແລ້ວວຽກແລ້ວງານເນາະ. ເພິ່ນວ່າກໍໄດ້ ກິນເຂົ້າໃຫຍ່ເພິ່ນ ເພິ່ນມື້ເລີຍ ແກ່ແນວໂຮມ ການຈັດຕັ້ງ. ບໍ່ມີງານດອງ ເພິ່ນຫຼາຍບ່ອນໄປ. ແຕ່ວ່າມາແຕ່ເຫິງໝົດເຈົ້າ ໄລ່ເລ່ຍກັນນີ້ໄດ໋. ຂ້ອຍຄິດວ່າມາເຊົ້າ ຍັງ ວຽກຈົນແລ້ວເນາະ. ເພິ່ນກໍແລ້ວເບິດແລ້ວ ຜູ້ໃຫຍ່ກຳລັງຫຼັ່ງເມືອ ຂ້ອຍມາ. ສອງສາວຜົວບໍ່ມານີ້ ສອງສາວຜົວບໍ່ມາບໍ່? ໂອ້ ເປັນໝູ່ດຽວກັນກັບນ້ອງແຕ ມາໃຫ້ພອນເພິ່ນ. ແມ່ນ. ມັນບໍ່ມີໃຜຊ່ອຍວຽກ. ໂອ້ ພະເຈົ້າບໍ່ເຮັດຢູ່ເຮັດກິນນະ? ບໍ່ ຫຼືບໍ່ແມ່ນ? ບ່າວໝານ. ໂອ້ ແຕ່ບ່າວໝານກັບເມຍລາວຈັກວ່າເນາະ. ໂດຍ ຂ້ອຍມີແຕ່ຫາຄູ່ຫາຄົນມາຍໍເຂົ້າຍໍນ້ຳ ຜູກຄໍຕໍ່ແຂນຊື່ນະ. ນີ້ ທາງນ້ອງແຕບອກໃຫ້ມາໃຫ້ທາງອ້າຍໆເພິ່ນຜູກແຂນກໍຍັງບໍ່ມາເນາະ. ເປັນຈັ່ງໃດແມ່ຕູ້ແກ້ວ? ໂດຍ ເລື່ອງລາວເຈົ້າຜູ້ຢູ່ໃນເຫດການນະ. ໂອ້ຍ ຢູ່ເຫດການກັນ ເຂົາປະລົງປຸກແປ້ງກັນຢູ່ເຮືອນເຂົາ. ເປັນລັອກກອກແກກຕັ້ງແຕ່ມື້ຄືນນີ້ບໍ່? ມື້ຄືນນີ້ພຸ້ນນະ. ກອກແກກມື້ຄືນ. ແລ້ວເຈົ້າກໍບໍ່ຮູ້ສາເຫດນຳເຂົາເນາະ ບໍ່ ວ່າເກາະກັນເລື່ອງໃດ. ແຕ່ວ່າ ເຮີ້ຍ ວ່າເອົາປາມາໃຫ້ກິນແດ່ເດີ ຄັນມີຕົວນ້ອຍ ມັນລະບໍ່ມີຕົວນ້ອຍ ມີແຕ່ຕົວໃຫຍ່ໆ ລະບໍ່ໄດ້ເອົາມາ ເມຍນັ້ນແລ້ວ. ໂອ້ ອັນຜົວນະບອກໃຫ້ເມຍເອົາປາມາກິນ. ອັນຕົວນ້ອຍລະເອົາມາແດ່ ຂ້ອຍຢາກປີ້ງ. ຜົວເວົ້ານະ. ແລ້ວແຕ່ລະບໍ່ໄດ້ຖືມາ. ເອົາມາແລ້ວກໍບອກຜົວ ມີຕົວໃຫຍ່ບໍ່ໄດ້ເອົາມາ ເຮີ້ຍ ມີຕົວໃຫຍ່. ມາໜຶ່ງແລ້ວກໍປະລັກປະແລັກ ປະລັກປະແລັກເລີຍແລ້ວບັດນີ້. ຮ້າຍກັນເລີຍ. ແມ່ນນະ ວ່າຊິຮ້ອງບອກຢູ່ ຢາກນອນນີ້ກໍເມື່ອຍເນາະ. ໂອ້ ສະແດງວ່າເຂົາບໍ່ໄດ້ນອນແຕ່ຄືນນີ້ເນາະ ພາອັນປະລັອກປອກແປກກັນນະ. ຢາກເມືອແຕ່ຄືນນີ້ ເມຍມັນອ່ອຍຢູ່. ຢາກເມືອບ້ານພຸ້ນ. ເອົາ ມັນເດັກນ້ອຍເນາະ ມັນບໍ່ມີເງິນຄ່າລົດ ຊິຊື້ເງິນນຳນາງແຕ ແຕ່ບໍ່ໃຫ້ມັນ. ເມືອແລ້ວເມຍຢູ່ກັບໃຜ? ຈັກນຳເຂົາ. ຄັນເວົ້າຫຼາຍກໍບໍ່ຫານອັນນັ້ນເນາະ ຂ້ອຍກໍບໍ່ແມ່ນນັ້ນເນາະ ຄັນຊິເວົ້າຮ້າຍຄືລູກຕົວເອງກໍຢ້ານເຂົາຊັງ. ເວົ້າໂລດ ເຈົ້າຜູ້ເປັນຜູ້ຫຼັກຜູ້ໃຫຍ່ນະນີ້ ເຈົ້າມີຫຍັງເຈົ້າກໍບອກສອນເຂົາ. ບອກຫຼາຍກໍເຂົາຊັງ. ໂອ້ ຊັງກໍໃຫ້ຊັງໄປໂລດແລ້ວ ເຮົາເວົ້າຕາມ. ມັນລືມຜູ້ໃຫຍ່ແລ້ວ ເດັກນ້ອຍຜູ້ນີ້ບໍ່ໄດ້ຟັງຄວາມ ຈະບອກດີເລີຍ ປິດຈຸເລກັນຊິໂຕອາບ້ານເມືອງ ອົດເອົາ ມັນກໍແບບນັ້ນແຫຼະ. ຈະຜິດຈະເລວກັນຊິໂຕ ອົດເອົາ ມີຫຍັງຄ່ອຍເວົ້າດຽວ ອະໄພກັນ ບໍ່ເຈັບບໍ່ແມ່ນ ຢູ່ນຳກັນໄປແລ້ວຊິໂຕເອີຍ ອົດເອົາ. ຍົກຕົວຢ່າງກັນໃຫ້ເຫັນວ່າ ຄັນທຸກສ່ຳໃດວ່າ ອ້າຍນ້ອງທຸກກັນເບິດ ຍ້ອນຜົວວ່າກັນກໍໄດ້ ຈົນຕົກທຸກໄດ້ຍາກເລີຍ ເຂົາກໍເມດຕາຢູ່ ບໍ່ລົງປອກແປກກັນຄືເກົ່າເຂົາ. ແຕ່ເຊົ້າໆພຸ້ນ ຂຶ້ນເຮືອນແຫ່ພາມເຮືອນ ມັນກໍທຳມະດາ ຜູກແຂນກໍມາ ຜູກແຂນກໍຜູ້ບໍ່ໄດ້ກິນເຂົ້າກໍຫຼາຍ. ຜູ້ບໍ່ໄດ້ກິນເຂົ້າກໍຫຼາຍ. ມີ ເຂົາເມືອເດ້ ເຂົາພາເມືອກິນດອງເດ້. ໂອ້ ໃຄຢູ່ກັບເຈົ້າ ພາໄປກິນລາບງົວຢູ່ງານດອງ ເດ້ ເຮືອນດອງ ເຮືອນພໍ່ບ້ານວອນລູກລາວ. ສະເພາະຫັ້ນແຫຼະ. ເອີ ເດ້ ກໍ ບໍ່ໄດ້ກິນລາບງົວພຸ້ນແລ້ວ ມານີ້ພັດລາບປາເນາະ. ພໍ່ມັນຄືບໍ່ແມ່ນວ່າການກິນມັນບໍ່ບັນຫາດອກ ມານັ້ນ ມາໃຫ້ພອນລູກຫຼານເນາະ. ກໍຖືວ່າ ໄປ ຜູ້ຫຼັກຜູ້ໃຫຍ່ນີ້ໃນບ້ານ ເພິ່ນເອົາໃຈໃສ່ເນາະ ມາເຫັນເຕັມ ແຕ່ວ່າ ພໍ່ບ້ານກໍມາ. ແມ່ນໆ ມາເພິ່ນກໍຖືວ່າເຂົາເຈົ້າກໍເອົາໃຈໃສ່ ໃຫ້ຄວາມສຳຄັນເນາະ. ມີແຕ່ວ່າ ຂ້ອຍວ່າຕ້ອງຊຸ່ມເຢັນ ຄັນແບບວ່າຄົນໃຫ້ຄວາມສຳຄັນຫຼາຍແບບນີ້ນະ. ພີມກັບເຂົາກໍເຮັດແບບບູຮານເລີຍ ປູບ່ອນໃຫ້ພາມນອນອີກ ມີພາມມີຫຍັງອີກ. ເພິ່ນເຮັດພິທີໃຫ້ຢ່າງງາມ. ໂອ້ຍ ເດ້ ແມ່ສາວນີ້ກໍໄດ້ ແມ່ສາວນາງກໍໄດ້ລະເມືອ. ໂອ້ ແມ່ປ້ານາງກໍມາ. ເດ້ ໝໍດຳເດ້. ມາເບິດແນວເອົາແນວເບິດນະ ຄົນໜຸ່ມນີ້ລະເຂົາເມືອແຕ່ດົນ ຜູ້ເຖົ້າແຫຼະ. ເຂົາບໍ່ໄດ້ປະໄດ້ຖິ້ມນະ ຕິດແຕ່ຜູ້ອື່ນນະ ເອົາເຂົາແຍງ. ມີແຕ່ວ່າຝາກຝັງນຳປ້າແກ້ວຫັ້ນແຫຼະ ປ້າແກ້ວເອີຍ ແນວໃດກໍໄດ້ ຜູ້ຫຼັກຜູ້ໃຫຍ່ເພິ່ນຜູ້ຊ່ອຍເຫຼືອກໍໄວ້ວາງໃຈເຈົ້າ ຢາກໃຫ້ເຈົ້າບອກສອນ ມີຫຍັງກໍເວົ້າເຂົາໂລດ ເຈົ້າຜູ້ເປັນຜູ້ໃຫຍ່ໃນນີ້ຫັ້ນນະ. ຂ້ອຍບອກນະ ອັນໃດທີ່ມັນບໍ່ຄວນບໍ່ອັນນັ້ນນະ ຂ້ອຍກໍຍ່າງມາບອກ ຊິໂຕເປັນຫຍັງ. ແມ່ນຢູ່ໃດ໋ ພວກຂ້ອຍກະພັດບໍ່ໄດ້ຢູ່ນຳປະຈຳ ເຂົ້າມາເປັນບາງຄັ້ງຄາວ ເຈົ້າພັດຢູ່ທັງເວັນທັງຄືນ. ແມ່ນ. ອັນໃດບໍ່ເໝາະສົມກໍເວົ້າໃຫ້ເຂົາຟັງ ຟັງບໍ່ຟັງກໍແລ້ວແຕ່ເຂົາແລ້ວ ບາດນີ້ເຮົາໄດ້ເວົ້າລະ ບອກຕະຫຼອດ. ເພາະວ່າຄັນບໍ່ເວົ້າຫຍັງນີ້ ມັນຊິເປັນການເຮົາຮູ້ສຶກຜິດ ເຮົາບໍ່ໄດ້ເວົ້າຫຍັງເດ້. ການຈັດຕັ້ງມາເທື່ອນີ້ເພິ່ນກໍບອກ ເພິ່ນວ່າໃຫ້ອົດໃຫ້ທົນ ງາມອີ່ເຂົາບອກເບິດນະ ແຕ່ກໍໄດ້ຮູ້ແຕ່ ຫາໃຊ້ໄດ້ລູກຫຼານເອີຍ ເພິ່ນຊ່ອຍນະ ຊ່ຳໃດກໍຊ່ຳ ບອກເບິດນະ. ເພິ່ນຊ່ອຍເຮັດເຮືອນແລ້ວ ບາດນີ້ມີແຕ່ສ້າງອັນຊີວິດ ລ້ຽງຊີວິດໄປ ຫາການງານທຳເນາະ ລ້ຽງລູກລ້ຽງເມຍໄປຫັ້ນນະ. ບໍ່ອຶດນະວຽກ ແຮງເຕັມໂຕນີ້ ຊິອຶດພຽງຍາມໜຶ່ງວຽກແຖວນີ້ຫັ້ນ ມື້ 200,000 300,000 ເພິ່ນຊິຕົວະພຽງ. ໂອ້ ຂ້ອຍມັນຍັງເຮັດບໍ່ໄດ້ຊື່ໆ ແລ້ວກໍເຖົ້າ ປູກຢາງປູກສັງ ຈັກໜ້ອຍເຂົາຈ້າງໄຖນອກໄຖນາ 300,000 ນະ. ແຕ່ວ່າອັນນັ້ນລະ ຂ້ອຍຊິຂຶ້ນໄປເບິ່ງທາງເທິງກ່ອນເດີ ປ້າແກ້ວເດີ. ມີແຕ່ຝາກຝັງນຳປ້າລະເດີ ແນວໃດກໍໄດ້. ປ້າກິນແລ້ວເຂົ້າ ປ້າແກ້ວ ກິນໄດ້ ກິນນຳເຂົ້າໄດ້. ໂອເຄຊັ້ນນະ ແມ່ກິນນຳ. ມີແຕ່ວ່າເຮົາຊິຂຶ້ນເບິ່ງທາງຢູ່ເທິງກ່ອນພີ່ນ້ອງເອີຍ ທາງເຮືອນຊານ. ໂທ້ ແຕ່ເຮືອນກໍອັນນັ້ນ ຜົວຍັງບໍ່ທັນມາ. ໂອ້ ເຮືອນປ້າແກ້ວ ອ້າວ ມີຮອດຜູ້ຟັງເພງ ບາດນີ້ຕັດພາບຂຶ້ນມາທາງເທິງ. ຕອນມານຳກັນນະກໍຕົກລົງກັນແລ້ວ ເຂົ້າໃຈກັນແລ້ວເນາະ ຈັ່ງມານີ້ເນາະ. ແມ່ນ. ຄືຊິບໍ່ມີບັນຫາຫຍັງກັນແລ້ວ ຕັ້ງໃຈແລ້ວກໍເຕັມໃຈມາແລ້ວ. ບາດນີ້ ຄຸຍກັນຄັກແນ່ເລີຍນະ ຕອນຊິມານະ ບໍ່ນ້ອງແຕ. ແມ່ນ ນ້ອງຖາມມາແລ້ວ ນ້ອງກໍໃຫ້ຖາມແລ້ວ ພໍ່ແມ່ເຈົ້າ ອ້າຍນ້ອງເຈົ້າ ໂດຍພີ່ນ້ອງເຈົ້າ ແມ່ເຖົ້າອີ່ຫຍັງເຈົ້າ ເຈົ້າຖາມມັນເບິດເດີ. ຖາມເບິດເລີຍ. ຖາມເບິດ. ຂອງນ້ອງມາເນາະ ນ້ອງມານະ ນ້ອງຢາກໃຫ້ມາແລ້ວແບບ ໃຫ້ມັນເປັນຄອບເປັນຄົວຫັ້ນນະ. ບໍ່ແມ່ນວ່າ ໝູ່ຢາກເມືອບ້ານ ເຮົາກໍຊິຫາບຊິຫວງໝູ່ ໝູ່ກໍເມືອໄດ້. ຫຍັງ ອ້າຍນ້ອງແຕນີ້ຫຍອກສາວບໍ່? ບໍ່ແມ່ນບໍ່? ແມ່ນແລ້ວ. ສາເຫດນະ ອີຫຍັງອັນນີ້ ກະດອກແທ້. ບໍ່ແມ່ນ ອັນນີ້ຂອງບ່າວບອດ. ບໍ່ ສາເຫດນະ ເປັນຫຍັງເກາະ ບ່າວວຽງຖາມແລ້ວບໍ່ ນັ້ນບ່າວລາວຍັງບໍ່ຮູ້ເດ້. ສາເຫດຕົວໃດ? ທີ່ວ່າເງາະກັນງອນກັນຕອນນີ້ນະ. ເອົາ ກໍຄືບ່າວວຽງວ່າແຫຼະ ມື້ວານນີ້ເພິ່ນວ່າເພິ່ນຊິໄປຫາເງິນເນາະ ເພິ່ນກໍບໍ່ເຄີຍເວົ້ານຳນ້ອງຈັກເທື່ອ. ຕອນນັ້ນເຄີຍເວົ້າກັນແລ້ວ ແລ້ວນ້ອງວ່າຍັງບໍ່ຢາກໃຫ້ໄປ. ເລື່ອງແຄ່ນີ້ ແລ້ວກໍບໍ່ຮູ້ນຳເພິ່ນເລີຍ ເພິ່ນງຽບໄປເລີຍຫັ້ນນະ. ເລື່ອງຊິໄປຫາເງິນນີ້ ງຽບໄປເລີຍ ນ້ອງຖາມຫຍັງ. ບໍ່ ຫຼັງຈາກທີ່ຊຸມອ້າຍເມືອນະ ກໍຜິດກັນເລີຍບໍ່ມື້ວານ? ເພິ່ນກໍບໍ່ໄດ້ເວົ້າຫຍັງ. ຕາມເບົາລິອັນນັ້ນນະ ຜິດກັນແຕ່ຄືນນີ້ ຢາກກິນປີ້ງປາ ໄປຖືປາມາແລ້ວ. ອ້າວ ບັດອັນນີ້ ປະເດັນທີສອງມາອີກແລ້ວບາດນີ້. ເອົາແມ່ນ ໄປຫາເງິນກັບຢາກກິນປີ້ງປາ. ແມ່ນ ນ້ອງແຕລອງເລົ່າມາ ລອງເລົ່າ. ເພິ່ນບອກນ້ອງເນາະ ຕອນນ້ອງໄປກັບ ໄປຊື້ປາ ແລ້ວກໍນ້ອງເລາະໄປຫາເລາະຄົນນີ້ ເພິ່ນກໍເລີຍບອກວ່າ ເອົາປາໂຕນ້ອຍນະມາແດ່ເດີ ມັນພັດບໍ່ມີ ບັດນີ້ປາມີແຕ່ໂຕໃຫຍ່ໆ ໂຕລະໂລປາຍ 2 ໂລແນວນີ້ຫັ້ນນະ. ເພິ່ນວ່າມັນບໍ່ມີໂຕນ້ອຍ ແລ້ວນ້ອງກໍເລີຍບໍ່ໄດ້ເອົາ ບໍ່ໄດ້ເອົາແຫຼະ. ຢາກກິນປານ້ອຍ. ນ້ອງມາ ນ້ອງມາແຫຼະ ເພິ່ນໃຫ້ນ້ອງຊື້ຫົວຜັກບົວນຳ ນ້ອງເລີຍລືມ ລືມແຫຼະ ນ້ອງກໍເລີຍວ່າມັນອັນນັ້ນ. ແມ່ ເວົ້າບໍ່ຂຶ້ນ ສາເຫດທີ່ງອນກັນຫັ້ນນະ. ມັນເລີ່ມແລກຕັ້ງແຕ່ມື້ວານນີ້ແລ້ວ ຕັ້ງແຕ່ເວົ້າອັນ ແຕ່ບໍ່ເຄີຍໄປເວົ້າກັບພື້ນໄປໄທເນາະ ແຕ່ວ່າບໍ່ເຄີຍເວົ້າກັບເມຍຈັກເທື່ອ ແຕ່ເວົ້າຊຸມເຮົາເນາະ. ເຄີຍເວົ້າແລ້ວ ນ້ອງວ່າຍັງບໍ່ຢາກໃຫ້ໄປ. ບັດນີ້ແຫຼະເວົ້າວ່າຊິໄປອີກ. ເວົ້າແລ້ວຊິໄປອີກ ບັດນີ້ນ້ອງເຫັນບໍ່ ນ້ອງຖາມ ຊິໄປອີ່ຫຼີບໍ່ ນ້ອງວ່າ. ເລກຢູ່ໃສແຫຼະ? ຮະ ມີແຕ່ວ່າເບິ່ງຄວາມຕັດສິນໃຈຂອງຊຸມເຈົ້າຫັ້ນແຫຼະ. ແມ່ນ ຊຸມອ້າຍຜູ້ຄົນນອກບໍ່ຮູ້ເລື່ອງນຳເນາະ ໂຕນີ້ເນາະ ບ່າວວຽງ. ແມ່ນ. ຊິເວົ້າວ່າຜູ້ນັ້ນດີຜູ້ນີ້ຊົ່ວບໍ່ໄດ້. ຕ້ອງຜົວເມຍແຫຼະ ຫັນໜ້າຄຸຍກັນແບບໃຫ້ມັນ ແມ່ນ ນ້ອງຢາກໄດ້ແບບນັ້ນແຫຼະ ຫຼືແບບມີຫຍັງເຮົາເວົ້າກັນຕົງໆນີ້ ຖາມກັນນີ້ ແບບ ແມ່ນ ບໍ່ພໍໃຈຫຍັງ ເຮັດຫຍັງບອກກັນ. ຜົວເມຍບໍ່ແມ່ນວ່າ ໄຫ້ ໄຫ້ລະງົກລະງົກໄປທາງຂ້າງ ນ້ອງບໍ່ເອົາ ນ້ອງກໍບອກຢູ່ແບບນັ້ນ ນ້ອງບໍ່ມັກ ນ້ອງວ່າກັນ ຂ້ອຍບໍ່ມັກເຈົ້ານັ້ນເດີ ເຈົ້າປ່ຽນເດີ. ເອົາ ອ້າຍຊິຂໍຖາມອີກເທື່ອໜຶ່ງ ແບບວ່າຕັ້ງແຕ່ເຈົ້າອັນວ່າຢູ່ກັບມານີ້ ນ້ອງບອຍມານີ້ ເຄີຍແບບຮ້າຍກັນຢູ່ບໍ່? ກໍເຄີຍ ຫາກປັບຄວາມເຂົ້າໃຈກັນໄດ້ ວ່າຢູ່ບ້ານເຂົາເດ້. ອໍ ຢູ່ພຸ້ນເນາະ. ແມ່ນ. ກໍເຄີຍຮ້າຍກັນເລື້ອຍບໍ່? ກໍຮ້າຍເລື້ອຍຢູ່. ເຄີຍຮ້າຍກັນເລື້ອຍຢູ່ພຸ້ນກັນ ແຕ່ວ່າຢູ່ບ້ານເພິ່ນ ຢູ່ບ້ານເພິ່ນ ຄວາມນ້ອງອົດນະ ນ້ອງອົດ ອົດ. ສຽງຄືແປກແທ້. ເຮົາຄືບໍ່ຫຼຽວເບິ່ງກ້ອງນີ້ນ້ອງແຕ. ເປັນຈັ່ງໃດທາງຜົວຄືບໍ່ມາເຂົ້າພາຂວັນນຳນ້ອງແຕ? ຖາມເພິ່ນເອງເດີ. ອ້າຍໄປຖາມເພິ່ນແລ້ວ ເພິ່ນບໍ່ປາກນຳເມື່ອກີ້ນີ້. ໃສ່ຊຸມອ້າຍນີ້ແລ້ວເຍາະຖາມເບິ່ງ ເພາະວ່າທາງເອື້ອຍ ຜົວບໍ່? ຜົວນ້ອງແຕບໍ່ດຽວ? ແມ່ນ. ຜົວນ້ອງແຕ. ວ່າແນວນັ້ນແລ້ວບໍ່? ເພາະວ່າຢາກໃຫ້ຊຸມອ້າຍນີ້ແຫຼະໄປຖາມເບິ່ງ ເພາະວ່າທາງແມ່ ລົມເພິ່ນບໍ່? ເອື້ອຍເພິ່ນກະແມ່ນ ວ່າແນວໃດ? ເພິ່ນເມືອສົ່ງຫັ້ນນະ ສົ່ງຢູ່ຄິວລົດນີ້. ຜູ້ບ່າວຊະ. ແຟນບໍ່? ແຟນ ແຟນກໍໄດ້ຈ້ະ. ໃຫ້ຊຸມອ້າຍນະໄປລົມຊ່ອຍກັນ ເພາະວ່າທາງເອື້ອຍເພິ່ນເວົ້າຫັ້ນນະ. ຢາກໃຫ້ໄປລົມໄປເວົ້າ ແລ້ວກໍໃຫ້ເພິ່ນສົ່ງເພິ່ນຂຶ້ນລົດ. ເພິ່ນຊິເມືອມື້ນີ້ບໍ່ນີ້ນະ? ສົ່ງຂຶ້ນໄປເຮັດແນວໃດ? ໃຫ້ແຕ່ເຈົ້າລົມກັນຊະກ່ອນ ແນວໃດກໍໄດ້. ກໍບໍ່ປາກນຳກັນບໍ່ບອດເອີຍ ລົມບໍ່ໄດ້ຍ້ອນບໍ່ປາກນຳກັນເນາະ. ເຮົາບໍ່ປາກນຳແລ້ວ ກໍໃຫ້ເວລາມັນອັນ ໃຫ້ມັນຜ່ານມື້ນີ້ໄປກ່ອນນ້ອງແຕ. ກໍໃຫ້ເວລາມັນກ່ອນ ຢ່າພາວໃຈຮ້ອນໄດ໋ ເຮັດຫຍັງກໍໄດ້. ບໍ່ແມ່ນວ່ານ້ອງໃຈຮ້ອນບ່າວ ນ້ອງອົດນະ ຄວາມນ້ອງຢາກອົດນະ ນ້ອງຄວາມຢາກຮູ້ວ່າໝູ່ຜິດຫຍັງໃຫ້ ນ້ອງພະຍາຍາມເວົ້າຜູ້ດຽວ ຄືນ້ອງເວົ້າຜູ້ດຽວນີ້. ກໍແມ່ນຢູ່ ຊ່ວງມັນຮ້ອນນ້ອງແຕ ໃຈເຢັນ ໃຫ້ມັນຜ່ານມານີ້ໄປກ່ອນນະ. ແນວໃດກໍໄດ້ ຜ່ານອີກຈັກຄືນໜຶ່ງ ຊິເວົ້າກັນຫຼືບໍ່ເວົ້າກໍແລ້ວແຕ່. ອັນນີ້ກໍນ້ອງ ນ້ອງກໍຊິບອກອັນນີ້ ໃຫ້ເຈົ້ານະໄປຖາມເພິ່ນ. ດຽວໃຫ້ພວກໃຫ້ອ້າຍໄປຖາມໃຫ້ ໄປຄຸຍໃຫ້ ເພິ່ນຊິຢູ່ບໍ່ ຫຼືວ່າແນວໃດ. ຫາກທາງແມ່ທາງນັ້ນເພິ່ນນະ ຢາກໃຫ້ເມືອມື້ນີ້. ຢາກໃຫ້ເມືອ ທາງແມ່ເພິ່ນນະ. ທາງແມ່ທາງເອື້ອຍເພິ່ນໂທມານະ ແນວໃດກໍວ່າໃຫ້ເມືອ ໃຫ້ເມືອ ໃຫ້ຢູ່. ເພາະເພິ່ນບໍ່ໄດ້ຫ້າມ ມຶງອົດຢູ່ກ່ອນເດີ ເພິ່ນບໍ່ໄດ້ເວົ້າ. ເພິ່ນກໍບໍ່ໄດ້ບອກລູກເພິ່ນບາດ ມີແຕ່ຢາກໃຫ້ຄົນເພິ່ນເມືອໂລດເນາະ. ມັນເລີຍອັນ ການວ່າເຮົາຊິໄປອ້ອຍໄປເວົ້າກໍມັນເວົ້າຍາກ. ຄຳວ່າທັງປູ່ທັງຍ່າ ຫຼືວ່າທັງເອື້ອຍເພິ່ນບອກວ່າ ແນວໃດກໍຢູ່ແນວ ຄຸຍກັນເດີລູກເດີ ຈັ່ງຊັ້ນຈັ່ງຊີ້ ມັນກໍຊິເວົ້າງ່າຍເດ້. ມັນກໍແບບໜຶ່ງອີກແບບນີ້ ເນາະ. ສະແດງວ່ານີ້ບໍ່ຢາກເວົ້າອອກໄປ ເຮົາກໍໄດ້. ແມ່ນໆໆ ແມ່ນ ແບບນີ້ເຮົາກໍຕ້ອງລົມກັນຢູ່ແບບທາງຫຼັງໄມຊະ. ໃນເມື່ອເລື່ອງມັນເປັນແບບນີ້ເນາະ ມັນກໍບໍ່ຄັກປານໃດແຫຼະເນາະ. ບໍ່ຄັກ ຂຶ້ນບ້ານໃໝ່ ຂຶ້ນບ້ານໃໝ່ພັດຕ້ອງແຕກແຍກເນາະ. ແຕກແຍກກັນ. ແລ້ວລາວກໍມີຄວາມຄິດເຫັນວ່າຢາກໃຫ້ຢູ່ຈັກຄືນໜຶ່ງກ່ອນເນາະ. ແມ່ນ. ດຽວຈັ່ງຄ່ອຍລົມກັນຫຼັງໄມ. ໃນເລື່ອງເງິນຜົວນ້ອງເຕຊິເມືອຊິຢູ່ເນາະ. ຈັ່ງຊິເວົ້າໄປຫຼາຍບາດ.